ພີ່ນ້ອງເອີຍເນາະ. ກາບທັກທາຍສະບາຍດີພໍ່ແມ່ພີ່ນ້ອງເບິດສູ່ຜູ້ສູ່ຄົນ ພີ່ນ້ອງເອີຍ. ເປີດພາບມາມື້ນີ້ກະຄ່ຳມືດຕື່ນຕາເນາະ. ມືດ ເດິກ ເດິກແຫຼະ. ເວລາຈັກໂມງກ່ອນ? 11 11 ໂມງ 5 ທຸ່ມແລ້ວ ພີ່ນ້ອງເອີຍເນາະ. ພໍດີບ່າວຕຽງມາແຕ່ວຽກແຕ່ງານພຸ້ນແຫຼະ ມາແຕ່ມອບອັນລົດຈັກໃຫ້ແມ່ນ້ອງວັນໄຊພຸ້ນແຫຼະ ພີ່ນ້ອງເອີຍ. ເພາະເຮົາມາກໍເພື່ອມາຮອດເນາະ ບ້ານກໍໄກ ແບບເພື່ອກິນເຂົ້າກິນນ້ຳແຫຼະ. ບ່າວຕຽງກໍແວະຊື້ນ້ຳອີກ ພີ່ນ້ອງ ນ້ຳອັດລົມ ມາຊ່ອຍອັນນ່າ ທາງງານດອງ ດອງຫຼານ ລູກຂອງອ້າຍເນາະ. ເພິ່ນເອົາຜົວ ພີ່ນ້ອງເອີຍ ກະມື້ອື່ນພຸ້ນແຫຼະ. ແຕ່ວ່າມື້ນີ້ເຮົາຕຽມອຸປະກອນທີ່ຊອຍຊີ້ນຊອຍໄຂ ຕຽມຜັກຕຽມຫຍ້າຕ່າງໆຫັ້ນນະ ພີ່ນ້ອງເອີຍ ຫຼືວ່າຕຽມງານ. ແຕ່ວ່າບາງງານກໍກິນກັນສະຫຼອງກັນອຶກທຶກແຫຼະ ພີ່ນ້ອງ. ແຕ່ອັນນີ້ກໍງຽບໆຢູ່ ເຮົາມາຮອດແລ້ວເນາະ ພີ່ນ້ອງເນາະ. ມາກັບບ່າວລີສອງຄົນ ພີ່ນ້ອງເອີຍ. ສະບາຍດີເດີ ສະບາຍດີເດີ ພີ່ນ້ອງເດີ. ໂຕ ໄປ ໄປ ໄປແລ້ວມາ ລົງໂບກລົດເນາະ. ດຽວຖອຍລົດຂຶ້ນແລ້ວ ເອົານ້ຳບົກນ້ຳຫວານ. ໄປເລີຍ. ແມ່ນບໍ່ ຄືງຽບແທ້ເນາະ. ເຮີ ໄປເບິ່ງກ່ອນ ເປັນຫຍັງອັນນີ້ ມັນແມ່ນບໍ່? ນີ້ແຫຼະ ເອີ ນີ້ແຫຼະເນາະ. ງຽບແທ້. ເຮີ້ຍ ແມ່ນຢູ່ບໍ່ເຮືອນດອງອັນນີ້? ເອົາ ເຂົາໄປຂາຍ ບໍ່ໄດ້ເອົາ. ເຮີ ຕູ້ ໂອ້ ເຂົາກໍນອນຢູ່ນະ. ວ່າດອກ ຕາເວັນຕາວຽງແທ້ ກໍ 11 ໂມງໜຶ່ງກໍໄປລະ. ມັນຢູ່ໜ້າພຸ້ນ. ປາດ ແລ້ວມາແກ່ບໍ່? ເອີ ຢູ່ໜ້າປະແກພຸ້ນນະ. ບັດນີ້ບໍ່ໄດ້ເປີດໄວ້ຕູ້ນີ້ນະ. ໃຊ່ ໃຊ່ ແຕ່ຊົງເຈົ້າສາວຫານອນນະ. ເຈົ້າສາວກໍນອນທຸກທ່າ. ຕາຍ ໂອ້ ໂອ້ຍເນາະ. ເຂົາເລີຍເອົາເຂົ້າມານອນຢູ່ພຸ້ນ. ເອີ ຊື້ນ້ຳມາໃຫ້ ເອົານ້ຳມາ ຄິດວ່າຊິອັນນັ້ນ ຄືອັນນັ້ນຊິດອກ. ໂອ້ຍເນາະ ເອົາປຸກເພິ່ນຈັກໜ່ອຍ ເອົາມາ ເອົານ້ຳລົງແດ່ຈັກໜ່ອຍ. ຕາຍ ນີ້ຕູ້ ພີ່ນ້ອງເອີຍ. ແຕ່ເກົ່າຄືວັນຄືນ. ຢ້ານບໍ່ແມ່ນຊາຍປານໃດນະ. ບໍ່ແມ່ນຊາຍ ຊາຍກິນຊາຍ. ດີ ແມ່ ໂອ້ ມາທາ ຍັງມາຟ້ອນຮອບໃດ ແຫຼະ. ໂອ້ຍ ຄິດວ່າຈະມັນດີແຕ່ເຫັນໂຕະເຫັນຕັ່ງ ໃຊ່ແມ່ນເມືອໄດ້ກິນນີ້ ມັນແມ່ນຢູ່ບໍ່ດອງນີ້ວະ? ໄວ້ແລ້ວບໍ່ມີຜູ້ເຂົ້າເດ້ ບໍ່ມີ ເອີ ຈັກຄົນ ບໍ່ໄດ້ຫຼາຍຄົນ. ງົວ ງົວ ເອີ ໄປແບບໃດ ລົດໄຖໄດ້ໄປບໍ່? ເອົາລົດໄຖໄປ. ອໍ ມີແຕ່ເອື້ອຍແຕ່ນ້ອງມາສອງຄົນ ໜຶ່ງຄືກໍຈັກຊິໄປຈັກຄົນ. ອ່ະ ຊ່າງເວົ້າແທ້ ໄປໃສໄປເບິດ ຊ່າງເວົ້າແທ້. ເອີ ເປັນລິງ ໂອ້ ນ້ອງ ແຕ່ເກົ່າກໍເຫັນແຕ່ບ່າຍແລ້ວໄປຄົວຊີ້ນຄົວປາ. ເອີ ຈັກໜ້ອຍພຸ້ນນະ ຕອນບ່າຍກໍມາແລ້ວ. ເອີ ພີ່ນ້ອງ ເອີ ມີແຕ່ເອື້ອຍແຕ່ນ້ອງເຮົານະ ເຂົາເອົາລົງ ເຂົາເລົ່າບໍ່ຫຍັງ ມີລູກນ້ອງເທົ່ານັ້ນແຫຼະ. ຈັກໂຕ ຂັງໄວ້ຈັກໂຕ? ງົວສີ່ໂຕ. ປາດ ໂອ້ ບໍ່ທຳມະດາເດ້ເນາະ ພີ່ນ້ອງເອີຍ. ເອີ ບໍ່ມີຄົນ ແລ້ວກໍມັນບໍ່ມີໃຜເດ້ ເຮົາບໍ່ໄດ້ເປີດ ບໍ່ມີໃຜ. ບໍ່ໄດ້ເປີດບໍ່? ບໍ່ໄດ້ເປີດ ບໍ່ມີຜູ້ເບິ່ງ ບໍ່ມີຜູ້ຢູ່ນຳຕູ້. ບໍ່ ແຕ່ເກົ່າ ຄຳວ່ານະ ຫົວແລງກໍຈັ່ງຊິຂຶ້ນຫຶ້ນຢູ່ແທ້ ຫຶ້ນໆຢູ່ໃດ໋. ເອີ ນີ້ໄປນະ ມັນບໍ່ມີ ບັດນີ້ບໍ່ມີຄົນໄປຄົວງົວ. ເອີ ເພິ່ນຊຸມເພິ່ນຫຍັງແລ້ວລະລົດ ຄົວງົວ ບັດນີ້ບໍ່ມີຜູ້ ໄປເບິດ ເອື້ອຍນ້ອງເຮົາ ມີແຕ່ເອື້ອຍແຕ່ນ້ອງເຮົາໄປ. ໄປ ຊັ້ນເອົານ້ຳລົງກ່ອນ ຈັ່ງເວົ້າກັນ ພີ່ນ້ອງເອີຍ. ບໍ່? ໄດ້ຢູ່. ເຮີ້ຍ ຮະ? ມັນກໍເຂົ້າກັນກັບຜູ້ບ່າວຜູ້ສາວເດ້ ເຂົ້າໄໝ້ປາມັນ ຮ້ອນມັນກໍບໍ່ຄັກແລ້ວເນາະ. ມັນນະຕິ. ໂອ້ຍ ເອີຍ ມາຊ້າໜ້ອຍໜຶ່ງພີ່ນ້ອງເອີຍເນາະ ເພື່ອມາແຕ່ໄກ. ໂອ້ຍ ມື້ອື່ນ ມື້ອື່ນພາໄປຂຶ້ນເຮືອນຂຶ້ນຊານເລີຍ. ກໍໄປນຳກັນ. ກໍໄປນຳກັນແລ້ວ ຈັ່ງຖ້າດຽວນີ້ ວ່າຈະຂຶ້ນເຊໂປນແລ້ວ ແຕ່ບໍ່ໄດ້ຂຶ້ນ ກໍຖ້ານີ້ແລ້ວ. ວ່າເນາະເຮີ້ຍ ເຂົາວ່າໂອເຄຢູ່ບໍ່ວ່າເນາະເຮີ້ຍ. ໃຜ? ບໍ່ໃຊ່. ກໍຮູ້ແຫຼະ ແຄ່ຮູ້ຊ່ຳນັ້ນກໍຮູ້ແຫຼະ ບໍ່ຍາກດອກ ບໍ່. ລາວຈະ ລາວບໍ່ເຫັນຕອນແລງເດ້. ບໍ່ເຫັນນະ ບໍ່ວ່າເນາະເຮີ້ຍ ໂອເຄຢູ່ ໂອເຄ ໂອເຄຢູ່ດອກ ວ່າໝໍອ້າຍກໍໂອເຄ ວ່າໝໍນ້ອງກໍໂອເຄດອກ. ໂອເຄ ແມ່ນຢູ່ບໍ່? ໂອເຄຊື່ຈັກຕິ. ມາ ໃຜມາ ເຈົ້າສາວນະ ມາຂົນເອົານ້ຳພີ້. ໂອ້ຍ ຕາຍແລ້ວນີ້. ແຕ່ເກົ່າບໍ່ໄດ້ມີແນວນີ້ໄດ້ຫຍັງດອກ. ບໍ່ແມ່ນແນວນີ້ນະ ກີ້ນີ້ບໍ່ໄດ້ຖ່າຍຄລິບເດ້ກີ້ນີ້. ຄິດວ່າ ຢ່າບໍ່ຖ່າຍດອກ ຢ້ານເພິ່ນຕຸ້ມຕັ້ມຕັ້ມ ດຽວຊິໄປຂັດຈັງຫວະເພິ່ນພ້ອນ ແຕ່ວ່າ ເອົາ ຄືບອກຜົມມາເດ້ ໄປແລ້ວເພິ່ນສັ່ງມອດຕູ້ຊຶກເດີ ຢ້ານວ່າລົບກວນເພິ່ນ ຢ່າແລ້ວວ່າ ກໍເລີຍມາພັດ ເອົ້າ ແມ່ນບໍ່ ດຽວເຢັນນັ້ນຊ້ອນ ໄປແລ້ວກໍເບິ່ງແນ່ ລາວຄຸມມາທຳຜັກຫັ້ນນະ. ໂອ້ຍ ຢ້ານຝົນຕົກ ໂພດແຫຼະເນາະ. ມາເອົານ້ຳນີ້ແຫຼະມາຊ່ອຍກັນພີ່ນ້ອງເອີຍ ພໍໄດ້ໃຫ້ແຂກໃຫ້ຄົນກິນມື້ອື່ນ. ໄດ້ແຕ່ສາວ ນີ້ ຕົວນີ້ເດ້ ໜ້າບູດທູໆຢູ່. ຫາກັນຕື່ນນອນເນາະ ສາວກໍນອນເນາະ ບໍ່ຫຼັບເດ້ ຢາກນອນ ຈະນອນຈະໄຜກັນ ໂອ້ຍ ຊິມີ ອັນນີ້ຄືຄັກຢູ່ ຈັ່ງບໍ່ຢືນນອນ. ແມ່ນຄວາມໂຕເອງ ຄະນຳດຸ່ມຕ່ຳເອງ ເມືອເຮືອນ ມານອນພຸ້ນໄດ້ຕິ່ງວ່າ ເຫັນບໍ່? ເອົ້າ ແມ່ນເດ້ເຮີ້ຍ ຕິ່ງ ນອນບໍ່ຫຼັບ ແມ່ນພ້ອນເຍອະໆ ອີກຈັກ ເອີຍ ຕົວພ້ອນເກັ່ງເລີຍ ນ້ຳຖ້ວມ ວ່າ ຮາກ ຫົວແຕ່ເຮົາຊະເນາະ. ເລີກກັນຈັກໂມງ? ພາກັນເລີກຈັກໂມງ? ຈັກໂມງຂ້ອຍໄປ ກິນ 9 ໂມງນະ. ອ້າ ໄປແຕ່ 9 ໂມງ. ມາ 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 ມາ. ວ່າຈົງວ່ານະ ໄປຈົງວ່າເລິກຂຶ້ນ ໄກເດ້ ນາກັນນາໄກ ເອົາມາ ຫຼາຍຄົນເນາະ. ຖ້າທີ່ກໍໄດ້ດອກຕິ. ໂອ້ຍ ເພິ່ນວ່າເອົາມາຍາກ ເພິ່ນວ່າມາຍາກ ຊິເຮັດໄດ້ເນາະ ເອົາເຄື່ອງເອົາພຽງມາ ເພິ່ນວ່າ ລົດມັນໄປບໍ່ຮອດຕິຢູ່ນະ. ລົດໄຖສອງຄັນອອກໄປ. ແຕ່ລົດເຮົານີ້ໄປໄດ້ບໍ່ລະ? ລົດອັນນີ້ ໄປບໍ່ໄດ້ ບໍ່ໄດ້ດອກ ບໍ່ໄດ້ດອກ ໂຄ້ງມັນຂີ້ຕົມ ບໍ່ໄດ້ຢູ່ບໍ່? ໂຄ້ງມັນຂີ້ຕົມໄດ້ ເພາະວ່າໄປທາງຊິໂນ ທາງມັນຊິໄປຊາກ ເອົາໄປທາງນັ້ນນະໄດ້ຕິ. ມີລົດຄົນໄປຢູ່ບໍ່ທາງນັ້ນ? ທາງເກົ່ານະບໍ່? ທາງເກົ່າບໍ່? ຈຳບໍ່ໄດ້ເລີຍ ເຮົາໄປເນາະ. ເຂົາອອກຢູ່ ເຂົາເຮັດທາງງົວຢູ່ຫັ້ນ. ຕະຫຼາດນີ້ເດ້. ບໍ່ ກໍຊິອອກ ຄັນວ່າບໍ່ຊິອອກໄປເບິ່ງນຳກັນຫັ້ນແຫຼ້ວ. ໄປນາ. ໂອ້ຍ ເຂົາສະສົມມາເດີເລີຍລູກ. ອັນນັ້ນແຫຼະ ຈັ່ງວ່າເນາະ ມາຊິລົງພຸ້ນວ່າ ດຽວເຫັນ ດຽວວ່າບໍ່ມີຄົນມີຫຍັງກໍໄປເບິ່ງນຳກັນແຫຼະ. ຊິມີໃຜມີແຕ່ເອື້ອຍນ້ອງເຮົາສອງຄົນນັ້ນນະ. ຕາຍ ເນາະ ພີ່ນ້ອງເອີຍ. ຄືຈະໄປທາງໃດເບິດເນາະ ເຂົາມາເກີດຂຶ້ນ ທາງນັ້ນໄປ ໄປທາງ ຫັ້ນລະມາຈັກ ເຈົ້າເຮີ້ຍຕົວະ ຜູ້ນີ້ບໍ່ເຮີ້ຍຕົວະ ວ່າຜົມເອົາເບິ່ງເດີ ເດີ ດຽວແປັບໜຶ່ງເດີ ທາງນີ້ລົງມາທາງຂ້າງທາງໃຕ້ເດ້. ດຽວມາບັງໂຫນະ ດຽວລົງ ທາງເຮືອນຄົນຫັ້ນນະເຮີ້ຍ ບັດອັນທີ່ປະຊາຢູ່ຊີ້ນີ້ ທາງໄປຊັ້ນບໍ່ໄປ ແຕ່ມາທາງ ກໍໄດ້ ເຂົາເດັກນ້ອຍນີ້ອອກໄປນຳ ເຂົາມາເອົາຊິອອກກະ ເອີ ຄັນຊວນອີ່ຫຼີໄດ້ໄປນຳ ໄປຊັ້ນລະກັນ ແມ່ນລະ ເຂົາອອກໂລດ ໄປ ມານັ່ງຢູ່ໃນພີ້ ມັນຈັ່ງແຈ້ງນີ້ ໃສ ໂອ້ ໜາວ ມັນຊິກະເຈາະກະແຈະ ນັ້ນແຫຼະ ໜາວນະ ຈັ່ງຊວນເຂົ້າມາໃນ ໜາວ ມັນຊິກະເຈາະກະແຈະໄດ້ຊິ. ດຶກແທ້ ຕຽມເບຍຕຽມມັງ ດຶກແທ້ ມັນກໍຊິບໍ່ເບິດດອກແບບນີ້ ຕູ້ກໍຜ້າຕຸ້ມໄວ້ຢູ່ ຊິເບິດຫຼາຍແລ້ວ ພີ່ນ້ອງເອີຍ ເອົາ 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 ນ້ຳ ນ້ຳໂຄກ ນ້ຳ ເບຍຈັກລັງ ເບຍຈັກລັງ ເຕັງບໍ່ເອົາເບຍ ເຕັງບໍ່ມັກກິນເບຍ ເຕັງກໍເລີຍບໍ່ຊ່ອຍເບຍ 10 10 ລັງ 10 ປາຍ ແຕ່ເຕັງກິນເຕັງເອົາຢູ່ ໝາກເລັ່ນ ມີຫຍັງນະ ໝາກເລັ່ນ ເອົ້າ ງົວກິນເລ່ນ ແມ່ນຄັກ ຄົນນອນເລີຍ ງົວກິນເລ່ນ ໂອ້ຍ ມັນຄືບໍ່ແມ່ນເຮືອນດອງເຮືອນຫຍັງແທ້ເນາະ ເອີ ມັນຄືຈະແບບຈັກຢູ່ເດ້ ຄັກຢູ່ເນາະ ເອີ ໂອ້ຍ ແຈ້ງ ແຈ້ງຢູ່ ຮະ ວ່າມຶງຕົວໄປພຸ້ນກໍໄດ້ ມາພີ້ກໍໄດ້ຢູ່ ມາໄດ້ຢູ່ ໄດ້ຢູ່ ໄດ້ຢູ່ ນັ້ນນີ້ແລ້ວ ນີ້ແລ້ວ ໃຫຍ່ພຸ້ນໃຫຍ່ພີ້ກໍແບບ ເນາະ ເນາະ ເອີ ໂອ້ຍ ທາງອັນຜູ້ຊາຍກໍໄປຄົວອັນນັ້ນເບິດແຫຼະພີ່ນ້ອງເນາະ ຄົວອັນ ເອີ້ນຫຍັງ ຄົວຊີ້ນຄົວປາ ບໍ່ເວົ້າໄປຂ້າດອກພີ່ນ້ອງ ມັນຈັກແນວໃດ ໄປຄົວຊີ້ນ ປົກກະຕິແລ້ວເພິ່ນຊິກິນຄົບງານກັນຕຸ້ມໆຕ່ຳໆຢູ່ເນາະ ພີ່ນ້ອງ ກະອັນນີ້ກະຖືວ່າງຽບກະດີຢູ່ ດີໄປອີກແບບໜຶ່ງ ກັບອັນນ່າ ພີ່ນ້ອງຫັ້ນແຫຼະ ທາງເທິງປ້າຕຽງກໍຊິອອກໄປເບິ່ງພີ່ນ້ອງເອີຍ ເພາະວ່າໝ່ອງຄົວຊີ້ນ ຫຼືວ່າເຮັດ ເປີດແພັດ ເປີດແພັດດີກວ່າ ຊ່ວງຊິມືດ ໂອເຄ ແຕ່ມັນຢູ່ອີກບ່ອນໜຶ່ງ ມັນໄກພີ່ນ້ອງເອີຍ ລົດໄຖ ມັນໄກພ້ອມເນາະ ແລ້ວເອົາມາບ້ານມັນຍາກບໍ່? ເອົາມາບ້ານມັນຍາກ ມັນບໍ່ມີບ່ອນເຮັດ ຍາກເຮືອນຍາກຫຍັງ ກໍເລີຍຊຸມແລ້ວ ແລ້ວກໍພາກັນອອກໄປ. ທາງ ຫາ ງົວກິນເລ່ນ ງົວກິນເລ່ນບໍ່ໄດ້ ເອົາຫຍັງໃສ່ສົ້ມຕຳມື້ອື່ນ ໂອ້ ແນວມັນກິນມັນກໍກິນແຫຼະເຮີ້ຍ ເບິດ ໄປຊື້ໜ້າໃຜເລີຍ ແລ້ວ ໂອ້ຍ ເຊົ້າ ຕອນເຊົ້າແລ່ນໄປຊື້ເອົາ ບໍ່ເປັນຫຍັງດອກ ແລ້ວເນາະ ເບິດກໍບໍ່ໃສ່ ບໍ່ໄດ້ຕຳບັກຫຸ່ງເນາະ. ເອົ້າ ພີ່ນ້ອງເອີຍ ມີແຕ່ວ່າ ອັນຜົວເພິ່ນນະເປັນຄົນບ້ານໃດນະ? ບ້ານກຸດແຂກ ກຸດແຂກ ທາງໃດ? ພຸ້ນເດ້ ທາງອັນນ່າ ບ້ານອີ່ຫຍັງ? ບ້ານຫ້ວຍເມົາ ແມ່ນ ບ້ານຫ້ວຍເມົາ ບ້ານອັນນ່າ ບ້ານອັນນ່າ ແວ່ພີນໃຕ້ນີ້ບໍ່? ບໍ່ແລ້ວ ແວ່ຕົງຂ້າມກັບແກ້ງແຮດ. ໂອ້ ເຂົ້າທາງບ້ານກິມມ້າ ບ້ານພຸ້ນນະ ທາງໄປທາງບ້ານເມຍບໍ່ຈິດ ເຈົ້າໄປບໍ່ຕະກີ້? ນັ້ນແຫຼະ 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 ໄປພຸ້ນແຫຼະ. ງານບໍ່ ຢູ່ພຸ້ນງານບໍ່? ບໍ່ ບໍ່ໄດ້ງານ ບໍ່ໄດ້ງານຄືກັນ ເພາະວ່າບໍ່ໄດ້ງານ. ເປີດບຸ້ງໆຢູ່ ຫຶ? ຕົວນີ້ເປີດງົງນີ້ ນີ້ນະ ມີງານອີກຄູ່ໜຶ່ງບໍ່? ມີຈັກຄູ່ບ້ານເຮົານັ້ນ? ສາມ ແຕ່ວ່າເຫັນຢູ່ ຈັກ ຮູ້ຈັກແຕ່ວ່າຄູ່ດຽວ ສາມ ສາມ ແມ່ນມາບໍ່? ມາ ໃຫ້ເຈົ້າສາວມານັ່ງນຳບາດ. ຢາກນອນແທ້ເຈົ້າສາວກະ ໄດ້ຈັ່ງນອນບໍ່? ຈົ່ມຫາແຕ່ອາວບໍ່? ບໍ່ ແຕ່ອາວເພິ່ນບໍ່ມາ. ມາຢູ່ ມັນຄາດເຄື່ອນໜ້ອຍໜຶ່ງ. ມາບໍ່ໄດ້ ເຂົາປູກໄກ່ເພິ່ນເນາະ ເຂົາກໍມາ. ມາໃສນະ? ນີ້ມັນກຸ້ງໄກ່. ເອົາ ມີ ເອົາ ກຸ້ງໄກ່ໃສນະ? ຢູ່ເຮືອນຢູ່ພຸ້ນ. ພຸ້ນອີກ. ເອົາເຮືອນຕະຫຼົງເດ້ ໄດ້. ຄັ້ງແລກມັນຄິດໄວ້ວ່າປະມານ 7 ໂມງນີ້ແຫຼະ 6 7 ໂມງ 8 ໂມງນີ້ຊິລົງມາ ພໍດີໄປຊື້ລົດໄປໃຫ້ນະ ໝົດ ອັນ ສິງໄຊ ທີ່ນ້ອຍພາໄປຜ່າຕັດນັ້ນ ເງິນເຫຼືອຈາກໄປຮັກສານັ້ນ ກໍໄດ້ຊື້ລົດຈັກມາໃຫ້ ມັນບັດໄກບາດ ໄປບັດ ບ້ານໃດບ້ານນັ້ນນະ? ບ້ານນັ້ນໜອງຫອຍພຸ້ນ ເລີຍດົງເຫັນໄປໄກເຕີບ. ໜອງຫອຍ ເຂົາກໍເຄີຍຢູ່ມັນໜອງຫອຍ ອັນນີ້ ວ່າຈະວ່າໜອງຫອຍ ເຂົາກໍເຄີຍຢູ່ ກໍເຄີຍ ຄືວ່າຍ້າຍໄປຢູ່ໜອງຫອຍ ໂດຍ 100% ພີ່ນ້ອງ ຫອຍດຽວບໍ່? ເຈົ້າໄດ້ອີກກໍບໍ່ຈັກພໍໄປເດ້. ທາງບ້ານສາວພອນ ບ່າວແມັກພຸ້ນແຫຼະ ໄປພຸ້ນແຫຼະ. ຈັກດອກ ເຮົາເຫັນແຕ່ນຳໂທລະສັບ. ນັ້ນແຫຼະ ໄປທາງນັ້ນແຫຼະ. ໄປຊິໄດ້ ເອົາ ຄືເຂົາຕຽງເອີ້ນໂນ ເອີ ວ່າຢ້ານຄູ່ບ້ານຄູ່ເມືອງຢູ່ດອກ. ບໍ່ຄູ່ດອກ ແຕ່ກໍຫຼາຍເຕີບຢູ່. ໂອ້ ເນາະ ຊ່ຳນີ້ເຮົາຈັກຢູ່ເນາະ ເຮົາຫຼາຍເຕີບຢູ່ດອກ. 70 ບໍ່ເລີຍນີ້ນະ. 70 ໂອ້ຍ ມັນກໍຄູ່ໄກ່ເລີຍເນາະ ກໍນັບໄປໂລດ. ເອົາ ຊັ້ນມີແຕ່ອັນນ່າ ເຮົາກໍບໍ່ຈັກວ່າຊິຊ່ອຍຫຍັງ ຊື້ຫຍັງ ກໍເອົານ້ຳຫັ້ນແຫຼະ ກັບເງິນ ແລ້ວກໍມັນຂາດເຫຼືອແນວໃດກໍໄປຊື້ເອົາເດີ. ຍັງອັນນັ້ນຢູ່ດອກ ເທື່ອນັ້ນກໍເງິນ 2 ລ້ານ ກັບນ້ຳຫັ້ນແຫຼະ ນ້ຳ 10 ປາຍແພັກ ນ້ຳອັດລົມ 15 ແພັກ ກັບນ້ຳມັນ ແມ່ຄູລະຕຽງເອີຍ ນ້ຳຫົວເສືອຫັ້ນ 10 ແພັກ. ນັ້ນແຫຼະ ໄປຊື້ເອົາ ນັ້ນແຫຼະ ໝາກໄມ້ໝາກຕອກ ຫຼືວ່າແນວອັນນັ້ນກໍໄດ້ ເພາະວ່າຢາກຊື້ມາແລ້ວກໍຢ້ານວ່າມັນມີແລ້ວ ຫຼືຫຍັງຊີ້ນະ ນີ້ກໍແບບນັ້ນເອົາ. ແລ້ວບືນບາດດຽວ. ຕອນເຊົ້າ ຕອນນັ້ນໄປຊື້ເອົາກໍໄດ້ຢູ່ ຄັນມັນບໍ່ທ່ວງບໍ່ທັນກໍໄດ້. ນັ້ນແຫຼະ ພີ່ນ້ອງເອີຍ ອັນນີ້ກໍເປັນຫຼານ ອັນນີ້ກໍເປັນເມຍອ້າຍ ອັນນັ້ນກໍເອື້ອຍ ອັນນັ້ນເອື້ອຍກົກເນາະ ເອື້ອຍກົກໝູ່ ແລ້ວກໍເພິ່ນເປັນນີ້ແຫຼະພີ່ນ້ອງ ພີ່ນ້ອງ ອັນນີ້ພີ່ນ້ອງທັງພໍ່ ກໍຍັງເຫຼືອກັນຊ່ຳນີ້ແຫຼະ ທີ່ເຫຼືອຜູ້ຊາຍເພິ່ນກໍໄປຄົວຊີ້ນຢູ່ພີ່ນ້ອງເນາະ. ແລ້ວກໍມື້ອື່ນພຸ້ນແຫຼະ ຢູ່ເບິ່ງນຳກັນ ວ່າເຈົ້າບ່າວເພິ່ນກໍເປັນໜ້າຕາແບບໃດ ຄົນຈັ່ງໃດ ກໍຊິໃຫ້ພີ່ໃຫ້ນ້ອງເບິ່ງນຳກັນ. ຕອນນີ້ກໍເພິ່ນແຍກກັນ ເຮືອນເຈົ້າສາວກໍຢູ່ແຕ່ເຈົ້າສາວ ເຈົ້າບ່າວກໍຢູ່ແຕ່ເຈົ້າບ່າວ. ມາຢູ່ພີ້ບໍ່? ເຈົ້າບ່າວກໍຊິແຫ່ມາພີ້. ເຈົ້າບ່າວແຫ່ມາພີ້ ແລ້ວກໍ ມັນບໍ່ມີໃຜກໍມາ ແລ້ວເຈົ້າສາວແຫ່ມາພຸ້ນອີກ. ແຫ່ໄປແຫ່ມາເບິດມື້ນະ ບືນເນາະ. ສົ່ງພຸ້ນສົ່ງພີ້. ເອົາເຄື່ອງມາສຸມມາ ເອົາມາສຸມມາເພິ່ນ ແລ້ວກໍເຄີຍແຫ່ມາສູດຢູ່ພີ້ກ່ອນ ຕາມຮີດຄອງປະເພນີຫັ້ນແຫຼະ. ມາສູດແລ້ວກໍໄພເມືອອີກ ໄພມາຢຽບເຮືອນອີກ ເຄື່ອງມາສຸມມາ. ທີ່ວ່າສຸມມາທີ່ແລ້ວ ເພິ່ນກໍວ່າບໍ່ໃຫ້ສົ່ງພີ້ ພີ້ມັນໃຫ້ເມືອພຸ້ນ. ເປັນຫຍັງ ກະຕາມເພິ່ນວ່າ ດຽວມັນຊິຍາກອີກເນາະ ລະຮອງລະແຮງກັນຫຼາຍເດ້ ເຫັນຫຼາຍຄົນໄດ້ເວົ້າບໍ່ຄື ອັນບໍ່ເຂົ້າກັບບໍ່ເຂົ້າລັອກກັນ ອັນດອງຕໍ່ດອງຫັ້ນກະ ແບບໜຶ່ງແບບໜຶ່ງກະ ມັນຈະ ດຽວມັນຊິເປັນ ບໍ່ເປັນອັນບໍ່ງາມຫັ້ນນະ ເປັນອັນບໍ່ງາມໃນນີ້ ລູກຫຼານຊື່ໆ. ໄປຊັ້ນ ມີແຕ່ຊິ ກະນັ້ນກະຊິອອກໄປເບິ່ງນຳເພິ່ນພຸ້ນແຫຼະ. ໂດຍ ເອົາໄປຈັກທາງ ໄປເບິ່ງໃຫ້ແດ່ ໃກ້ຊິແລ້ວແລ້ວ ບໍ່ແລ້ວ ຕຽງເອົານີ້ຊິອອກໄປ ໄປໄວ້ແດ່. ລາວກຳລັງນອນເນາະ. ໄປເລີຍ ນະ ມັນເປັນຫວັດແລ້ວ ມັນໄອເຈັບຄໍ. ໜາວເນາະ ບໍ່ໜາວໄຄຢູ່. ທຳມະ ໄອເຈັບຄໍແບບນັ້ນ ຫ້ວຍ ເພິ່ນເດີ ເອົາ ອັນນີ້ ເອົາໃຫ້ ເອົາ ອັນນີ້ເງິນເຮົາຊ່ອຍເດີ ບໍ່ໄດ້ຊື້ຫຍັງມາຊ່ອຍ ເອົາ 2 ລ້ານ ໄປຊື້ເອົາ ໄປຢາກຊື້ຫຍັງກໍໄປຊື້ເອົາ ຂອບໃຈຫຼາຍໆ ກັບມາດຽວໃຫ້ຄ້ຳໃຫ້ຄູນ ມາເດິກນີ້ແຫຼະ ຈະຊິຊື້ໄປສັງມາ ພໍດີແລ້ວ ມາຊື້ມາກໍ ຈະໝໍ້ຢູ່ຕິ ຈະໝໍ້ຈະມີ ນັ້ນແຫຼະ ມັນເຄີຍຊື້ໄປຊ່ອຍຢູ່ເຮືອນໃຜວ່າ ແຕ່ກີ້ຊື້ໄປ ມັນເກີນຄວາມຈຳເປັນເຮົານະ ເກີນຄວາມຈຳເປັນ ມັນກິນມັນເຫຼືອ ມັນຖິ້ມຊະຊາຍຊື່ນ້ຳ ກະມີແຕ່ເບິ່ງສົມມາພາຄວນ ແລ້ວກະເອົາເງິນໄປຊື້ເອົາ ແຕ່ຄວາມບາງເທື່ອມັນຊື້ນ້ຳໄປຫຼາຍຊິ ມັນກະອັນນັ້ນຊື່ ມີແຕ່ເງິນ ຄັນໃນເຮົາມັນຫຍັງມັນຂາດ ມັນຫຍັງແລ້ວ ເຮົາຈຶ່ງຊື້ ນັ້ນແຫຼະ ເອົ້າ ບໍ່ໄດ້ມືນຕາບໍ່? ບໍ່ໄດ້ມາບ້ານ 2-3 ປີ ອໍ ເປັນຄົນປ່າແຫຼະເນາະ ເຫັນກໍແຕ່ຍັງນ້ອຍໆ ມື້ນັ້ນກໍໝໍນ້ອຍ ໄປມືນຕາເດ້ ກໍດີຢູ່ ເຮັດແບບນີ້ກໍໄດ້ເນາະ ເປັນອັນນ່າ ອີກແບບໜຶ່ງທີ່ມັນ ວ່າຊິວ່າບໍ່ງັນຢູ່ແລ້ວ ວ່າຊິບໍ່ງັນ ແລ້ວຜູ້ພໍ່ບໍ່ມີເບຍ ບໍ່ມີຫຍັງ ເພິ່ນນະ ເບຍລ້ຳເກົ້າລ້າງ 10 ລ້າງ ນັ້ນມັນບໍ່ແຈ່ວມັນ ເພິ່ນນະ ຊື້ຫຼາຍກໍບໍ່ມີເງິນ ເພິ່ນນະ ແມ່ນ ບໍ່ພໍດອກ ອັນເງິນ 10 ລ້ານ ແຕ່ເບຍນັ້ນຊັ້ນນີ້ ເຂົາກໍຍັງໄປເຊັນເອົາກັບນ້ຳບອກນ້ຳຫວານ ຍັງບໍ່ໄດ້ຈ່າຍ ບໍ່ໄດ້ຫຼາຍ ກໍນັ້ນແຫຼະ ພໍດີແຫຼະ ກໍໄດ້ໄປຈ່າຍໄປນັ້ນເຂົາ ກໍໄດ້ ແຕ່ວ່າກໍບໍ່ຮູ້ວ່າມັນຈັ່ງໃດແບບໃດນະ ຊື້ເປັນຂອງມາ ພະຍາມັນກິນມາເບິດໄປຖິ້ມຊື່ ເບຍຈັກລັງກັນນະ ຈັກລັງເທົ່າໃດບໍ່ຮູ້ ບໍ່ຈັກຮອດເບຍ 220,000 ຂ້ອຍໄປແກ່ 200,000 200,000 ໃດ 220,000 ແລ້ວກໍຍັງກິນຄືເກົ່ານັ້ນແຫຼະ ຄືເກົ່າ ຖິ້ມພ້ອມ ແຕ່ເງິນກໍຍັງບໍ່ກຸ້ມວ່າ ບໍ່ໄດ້ຊື້ສັງ ແຕ່ເບຍຊ່ຳນີ້ກໍໄປເຊັນເອົາ ຍັງບໍ່ທັນໄດ້ຈ່າຍ ວ່າເຮັດແລ້ວຈະໄປຈ່າຍ ບໍ່ໄດ້ເງິນ ນັ້ນແຫຼະ ຊ່ອຍກັນໃຫ້ມັນແລ້ວໃຫ້ມັນທົ່ວເນາະ ພີ່ນ້ອງເອີຍ ບ່າວຕຽງກໍບໍ່ຄ່ອຍມີເວລາ ພີ່ນ້ອງເອີຍ ບໍ່ໄດ້ ຄືນັ້ນແຫຼະ ທັງເຮັດບຸນນຳລຸງ ມື້ແລ້ວກໍຫາກັນແລ້ວວັງໃດນີ້ ອັນນີ້ກໍວານມື້ຊືນນະ ກໍເອົາເງິນເອົາ ຮະ ຕອນເຮົາເຫັນຄລິບນັ້ນ ກໍຈັກແມ່ນບໍ່ແມ່ນແລ້ວກໍ ພາກັນເບິ່ງໂທລະສັບ ມື້ນັ້ນພາກັນຈ້ອງ ສາມສີ່ຄົນຈ້ອງໂທລະສັບ ເພິ່ນສົ່ງມາບອກວ່າ ມັນໃຫ້ເບິ່ງ ມັນກໍຄື ເຊື່ອວ່າມັນແມ່ນຫັ້ນນະ ແຕ່ກໍຈັກແມ່ນບໍ່ແມ່ນແຫຼະ ຖາມພໍ່ແລ້ວເດ້ ຖາມເບິ່ງ ນີ້ ແຕ່ນ້ອຍຍັງວ່າຍັງບໍ່ຮູ້ຜົວ ເພິ່ນວ່າກຳລັງປາດຄົວ ບໍ່ແລ້ວງ່າຍດອກ ໄດ້ຄຳນັ້ນກະ ຈັ່ງຊິໄປນຳດັງ ຈັກໜ້ອຍບໍ່? ດຽວຊິແກ່ມາປາດພີ້ບໍ່? ໄປວ່າພາມາປາດຢູ່ພີ້ ເອົາມາເປັນແຂ້ງເປັນຂາ ມາເປັນແຂ້ງເປັນຂາ ເປັນພີ້ເປັນຫຍັງ ເພິ່ນມາປາດພີ້ ຖ່າຍພີ້ແຫຼະ ກໍວ່າຊິເອົາມາຢູ່ພີ້ ມັນບໍ່ມີໃຜວ່າເນາະ ເດີນອອກມາໃສ່ນະ ໜ້ອຍໄປຕິ ອອກໄດ້ 9 ໂມງ ເພິ່ນວ່າພວກເຮົານອນເຮືອນໃດ ໂທນຳຢ້ານວ່າບໍ່ໄປ ສາມີແຕ່ນັ້ນແຫຼະ ພີ່ນ້ອງເອີຍ ທີ່ຖ້າອັນນັ້ນນຳເພິ່ນເນາະ ກຳລັງແກ່ຊີ້ນແກ່ປາມາຢູ່ວ່າ ພີ່ນ້ອງຍັງບໍ່ໄດ້ໂທມາ ມັນໄປເບິ່ງໃຫ້ ນອນຫຼັບນອນ ລົດລົ້ມຄາຄັນນາຈັກ ພາງຂີ້ຕານອນບໍ່? ຊິແມ່ນໄດ້ນະ ຄົນເບິ່ງຕື່ມໄດ້ນະ ປໍ ຮອດສີ່ໂຕພຸ້ນ ມາມອບໂຕໜຶ່ງ ຂອງຂ້ອຍນັ້ນສາມໂຕກໍບໍ່ໄດ້ໃຫຍ່ເອົາ ວ່າຕົກໃຫຍ່ເຕີບຢູ່ ບໍ່ ຄົນຫຼາຍນີ້ບໍ່? ຈັກແລ້ວ ບໍ່ຈັກ ເບິ່ງເຮົານຳມານີ້ແຫຼະ ຄືເຄຍດແທ້ເນາະ ພໍ່ເພິ່ນນັ້ນກະເຮັດໄດ້ ເພິ່ນຊື້ງົວນັ້ນ ຊື້ມາລ້ຽງຕັ້ງແຕ່ກ່ຽວເຂົ້າ ວ່າຊິເອົາໄວ້ລ້ຽງນະ ພໍດີລູກມາແລ້ວກໍເຮັດໃຫ້ລູກໃຫ້ມັນແລ້ວ ກໍຊິຫຼາຍກໍແພງຢູ່ຫັ້ນແຫຼະ ຫາກ ແລ້ວມັນນັ້ນເຮັດໃຫ້ມັນແລ້ວ. ບໍ່ ກໍວ່າກໍກະເບິ່ງເຮົານັ້ນ ກໍສາມໂຕຄືຊິນັ້ນແທ້. ສີ່ມັນບໍ່ໄດ້ໜ້ອຍໆໃດ໋. ເອົາງົວສີ່ໂຕຜູກຮຽງກັນພຸ້ນລະ ມັນຊິເບິດຄອກໜຶ່ງເລີຍ. ງົວຕຸ້ຍບໍ່ຕຸ້ຍ. ຂະໜາດບຸນເຮືອນລຸງກໍສີ່ ຂະໜາດບຸນແລ້ວກໍຍັງເຫຼືອອີກເດ້. ຕຸ້ຍໆນະ ນີ້ບໍ່ຂາມັນກໍຢາໂຕນີ້ວ່າ ເຮັດຈົນໝໍ້ຊີ້ແຫຼະ. ສາມໂຕຊິບໍ່ ໂອ້ ເທິງຜູ້ນ້ອງວ່າ ໄປສົ່ງ ອອກໝໍນີ້ນະ ຂໍຕັ້ງກໍອອກໝໍນີ້ນະ ວ່າຜູ້ນ້ອງ ອອກໄປເດີເຮີ້ຍ ເຮົາແມ່ຍິງ ຕາມນີ້ວ່າ ງົວໂຕມັນມອດບໍ່. ເອົາ ຄືເວົ້າວ່າເຂົາຊິມາແຕ່ງງານມານອນ ຄືບໍ່ເຫັນ? ນອນຢູ່ເຮືອນອາຈານຈິ້ມ. ໄປກະໄປຫາເງິນສວນທຸລຽນ 2 ປີ ໄປໄດ້ແລ້ວ ໄປໄດ້ເງິນ. ເອົ້າ ແຕ່ເກົ່າຄືໄດ້ແທ້ສວນທຸລຽນ. ຈັ່ງໃດໝູ່ຂ້ອຍນະໄປໄລ່ ລູກຂ້ອຍມານະໄປໄລ່. ມັນເປັນແນວໃດ? ບໍ່ໄດ້ ມັນຫຼົ່ນ. ມັນຈັ່ງບໍ່ເປັນຕິ? ມີແຕ່ຢາກມາ ໄດ້ແຕ່ພວກຄ່າລົດ ແລ້ວກໍມາ. ຢູ່ຈັນບໍ່? ຢູ່ຈັນ. ເກືອບມາບໍ່ຮອດເລີຍ. ຈັນບໍ່ ຫຼື ຢູ່ໃສ ຈັງຫວັດໃດ? ຈັງຫວັດນະຄອນສີທຳມະລາດ. ສີທຳມະລາດ. ຂຶ້ນມາແຕ່ບໍ່ໄດ້ລົກແລ້ວພຸ້ນນະ ຕະກີ້ນັ້ນຕົກ. ເອົ້າ ເຂົາແຮ່ງມັກໝາກທຸລຽນແຊບບໍ່ແຊບ ມັນຕົກນະລົກໄດ້ໃດ. ເງິນຊື້ກິນກໍບໍ່ມີແລ້ວ. ບໍ່ໄດ້ ບໍ່ມີ ໄປ ເບີກບໍ່ໄດ້. ບໍ່ໄດ້ໃຫ້ເບີກໃຫ້ເທື່ອ. ໃຫ້ໄດ້ເງິນໄດ້ຄຳ ບ້ານເມືອງບໍ່ໄປວ່າໄດ້ ບັດລູກໄປນະບໍ່ໄດ້. ເວົ້າຢູ່ ເອງເວົ້າຢູ່. ຊາຂຶ້ນຊາດີວ່າ. ດຽວມັນຊາໂຕເວີຍ. ມາຫາແມ່ກໍພໍໄດ້ແຕ່ຄ່າລົດ ໄປ 2 ປີນີ້ບໍ່ໄດ້ຮອດເງິນ. ແຕ່ມັນບໍ່ໄດ້ເຮັດເປັນລາຍເດືອນບໍ່? ເງິນເດືອນກໍເບີກເອົາເງິນຕົວເອງຄືເກົ່າເດ້ ສິ້ນປີເພິ່ນກໍຫັກ. ຄ້າຍໆວ່າແບບເປັນງວດບໍ່? ແບບງວດເພິ່ນໄດ້ຂາຍແລ້ວກໍເພິ່ນໃຫ້ໄປຊີ້ບໍ່? ເອົາໄປເຊັນ ແລ້ວກໍໄປເຊັນໜ້ອຍກໍບໍ່ໄດ້ເງິນ. ແມ່ນ ຊາບໍ່ຕຽງເຄີຍໄດ້ຍິນ ຄ້າຍໆວ່າຂາຍ ເພິ່ນຊິໃຫ້ແບ່ງກັນ ຂາຍຍົກເບິດແຫຼະ. ໄດ້ແລ້ວມາແບ່ງເປີເຊັນໃຫ້ຊີ້ນະ ຄືກັນກັບກຣີດຢາງຫັ້ນແຫຼະ. ກິນເບິດແລ້ວບໍ່ມີ. ຖ້າໄດ້ຫຼາຍກໍໄດ້ ກໍໄດ້ແຕ່ຄ່າລົດກໍຊິບໍ່ຮອດນັ້ນກໍໄດ້. ເຂົາໄດ້ເປັນແສນ ເຮົາໄດ້ເປັນໝື່ນນະ. ເອົ້າ ມາຂາຍເຄື່ອງຢູ່ບ້ານເຮົາຢູ່ແລ້ວຊະ. ໜ້ອຍແລ້ວກໍເມືອກໍຊິແລ້ວແລ້ວ. ໂອເຄ ໂອເຄ ໂອເຄ. ຄ່າດອງນີ້ ຄ່າດອງຈັກລ້ານ ຄ່າດອງ? ແຕ່ກີ້ນັ້ນຂໍເມືອເຮືອນເນາະປະ ເພິ່ນຂໍເມືອເຮືອນນັ້ນ 60 ລ້ານນະ ຍື່ນ 30 ລ້ານ. ບັດນີ້ນັ້ນບໍ່ໄດ້ເມືອ ເອົາເອີຍ ບໍ່ໄດ້ເມືອເລີຍ 35 ລ້ານນະ ເພິ່ນຍື່ນ 15 ລ້ານ. ອໍ ແບບທາງນີ້ກໍບໍ່ໃຫ້ເມືອຊິບໍ່? ບໍ່ເມືອ ບໍ່ຢາກເມືອແລ້ວ ຂ້ອຍກໍບໍ່ໄດ້ໃຫ້ເມືອ ແຕ່ກີ້ກໍເພິ່ນຢາກເມືອ ວ່າໄດ້ເມືອ. ແລ້ວກໍນ້ຳໃຈນະ. ນ້ຳໃຈກັນກໍແມ່ນນະ. ບັດຢູ່ໄປ ນີ້ 35 ລ້ານ. 35 ລ້ານ. ຍື່ນ 15. ຍື່ນ 15. ຍື່ນ ຄຳບາດໜຶ່ງ. ມັນເບິດລະ 35 ລ້ານ ບັດນີ້ ຄຳບາດໜຶ່ງບໍ່? ຄຳບາດໜຶ່ງ. ງົວໂຕໜຶ່ງ. ງົວໂຕໜຶ່ງ. ປາດໂທ້ເນາະ ເອົາມາເຮືອນຊິຮອດ 100 ລ້ານ ເພື່ອລຸ້ນລູກນີ້ຮອດ 100 ລ້ານແທ້. ເຮືອນກໍມີ. ຄຳ ຄຳ 2 ບາດ ຄຳ 2 ບາດ 2 ບາດ ໂອ້ 30 ລ້ານ ຕະກີ້ນະວ່າເມືອເຮືອນ. ປະມານ 200,000 ນະພີ່ນ້ອງ. ຮອດນ້ອງຈຸລີໄດ້ຢູ່ 100 ລ້ານແທ້ໆເລີຍ ເປີດລູກສາວ ໄດ້ຢູ່ແລ້ວ ເປີດລູກສາວໃຫຍ່ໄດ້ຢູ່ແລ້ວ. ຂຶ້ນໄປເລື້ອຍນະ ຄືທອງຫັ້ນແຫຼະເນາະ. ຕະກີ້ກະຝົນກະມາແລ້ວພີ່ນ້ອງເອີຍ. ອັນນີ້ກະອາຍຸຈັກປີນະ? ແມ່ນ 22 ປີ. ຜົວເດີ 23 ລື່ນກັນ. ລື່ນກັນປີໜຶ່ງ. ນີ້ 22 ຜົວ 23 ພີ່ນ້ອງເອີຍ. ກະຮອດມື້ແຕ່ງ. ນີ້ຄືເນາະ 2002 2 ປີຍ່າງເຂົ້າເດ້. ປີນີ້ກໍຊິ 2025 ກໍແມ່ນແຫຼະ 23 ເອີຍ ແມ່ນບໍ່? 23 ຍ່າງເຂົ້າ ປີ 2002 ບໍ່? ເກີດ 2002. ເອົ້າ ພີ່ນ້ອງເອີຍ ໄດ້ລູກເຂີຍແລ້ວບາດນີ້ເນາະ. 23 ປີ ຍັງເຫຼືອລູກໃພ້ບາດນີ້ ລູກໃພ້ງຸ້ມງິ້ມກິນນີ້ແຫຼະ ຕົວງຸ້ມງິ້ມ ມຸນຮອດຕາຍຕິ ໂອ້ຍເນາະ ພໍເດັກນ້ອຍນີ້ມັນເປັນແບບຊີ້ ຄົນມັກນັ້ນຄືກັນ ເວລານອນຢູ່ເຮືອນລຸກມາຫາງູແລ້ວກໍນອນອີກ. ອັນນັ້ນກໍເຄື່ອງສົມມາ ເພິ່ນວ່າໄວ້ສົມມາບືນ ພີ່ນ້ອງເນາະ ຄືວ່າສົມມັດສົມມາເພິ່ນກະໄລ່ໄປແລ້ວ ມີໃຜແດ່ໃຜແດ່ ປະມານສອງຄັນລົດ ເຄື່ອງສົມມາກໍໄດ້ ອັນນີ້ກໍເບິດຫຼາຍເຕີບເດ້ນີ້ກໍເນາະ ໂອ້ ໄປຊື້ຫັ້ນກໍໄດ້ ເບິດເທົ່າໃດ ໄປຊື້ 2 ບາດນີ້ 2-3 ລ້ານ 3-4 ລ້ານນີ້ແຫຼະ ເບິດຫຼາຍລ້ານເນາະ. ເທື່ອໜຶ່ງ 190,000 ເນາະ ປ່ຽນກັນຫັ້ນແຫຼະເນາະ ແທບຊິບໍ່ໄດ້ໄປຊັ້ນດອກ ພີ່ນ້ອງເອີຍ ບໍ່ໄດ້ດອກ ປ່ຽນກັນ ໄປຈັດງານຈັດແງນກັນເບິດ. ທັງຜູ້ຊາຍຫຼືໃຜຜົວນະ ຍິງບໍ່ໄດ້ ໄດ້ເວົ້ານະ ໂອ້ ດີ ແພງເນາະ ແຕ່ກາແມ່ຍິງເຮົາ ແພງກໍບໍ່ເບິດຮອດບາດໜຶ່ງໃດນີ້ໃດ ບໍ່ເບິດ ບາດໜຶ່ງມັນ 40,000 ປາຍພຸ້ນ ຊ່າງເວົ້າ ບໍ່ຮອດດອກ. ປ່ຽນກັນຊະ ເອົາ ບັດນີ້ ບັດໄປມີລູກສາວ ໄປມີລູກຊາຍ ປ່ຽນກັນ ບັດ ເອີຍ ມັນກໍໄດ້ປຽບຢູ່ແລ້ວເນາະ ຈະເວົ້າຫຼາຍ. ງົວເຮົາສາມໂຕຫັ້ນ ເອົາ ບັດເຂົາກໍຈັກສາມຈັກສີ່ຄືກັນໄດ໋ເນາະ. ເຂົາສາມ ເຂົາອີກ ເຄື່ອງສົມມາເຂົາກໍເອົາເງິນມາໃຫ້ເຮົາແລ້ວເນາະ. ເພາະວ່າບັດງົວທາງເພິ່ນກໍຂາຍອີກ ບັດເອົາມາໃຫ້ເຮົາອີກເດ້ ເຮົາບໍ່ໄດ້ເອົາໄປໃຫ້ເຂົາເດ້. ໂອ້ ບໍ່ໃຫ້. ນັ້ນແຫຼະ ມັນກໍຕ່າງກັນຢູ່ ຕ່າງກັນຢູ່ດອກ. ບັດໄດ້ລູກເຂົາມາຢູ່ນຳເຮົາອີກເດ້ ໄຖນາໃຫ້ອີກເດ້. ເວົ້າ ມັນກໍຜູ້ຍິງແລ້ວດີເນາະ ໂອ້ໂຫ ອີ່ຫຼີ ອີ່ຫຼີ. ຄັນບຸນມີກໍໄດ້ມາໄຖນາ ຄັນບຸນບໍ່ມີກໍຫຼໍ່ມວຍໝົດຄືນ. ເວົ້ານີ້ຕຳໄດ້ນີ້ ຕຳໄດ້ນີ້. ໃຈເພິ່ນໄດ້ຕຳ ແມ່ນຄວາມລາວ ແມ່ນໄດ໋ເອີຍ ແມ່ນຄວາມລາວໄດ໋. ນັ້ນແຫຼະ ກໍບໍ່ໄດ້ຖຽງ. ບຸນມີກໍໄດ້ ແລ້ວກໍຫຼໍ່ມວຍໝົດຄືນ. ເອົາ ຫຼໍ່ກໍກ້ານກົບກ້ານຂຽດ ແຕ່ວ່າກໍໄດ້ກິນຍ້ອນຢູ່ເນາະ. ເຂົາກໍໄດ້ຕາຍເນາະ. ຊ່າງເວົ້າຫຼາຍ ບໍ່ໄດ້ຊິເບັດໃສ່ກ້າງແຫຼະ. ເລາະກໍເພິ່ນວ່າເລາະຊື່ໆເນາະ. ເບັດໃສ່ກ້າງ ເກັບປາ ເລາະຫ້ວຍມັນກໍໄຄກວ່າເລາະທາງຢູ່ເດ້ເຮີ້ຍ. ແມ່ນແລ້ວ ແມ່ນ ໄດ້ກະປູຄາຍກະປູຫຍັງມາຕຳປົ່ນ. ໄດ້ຢູ່ແລ້ວວ່າບໍ່ ປູປາກໍເກັບມາທະເບັດ ໄດ້ຢູ່ ນັ້ນ ເວົ້າ ເລາະກໍເລາະໄດ້ຢູ່. ເຈົ້າກໍນອນຢູ່ຖຽງກໍຢ້ານແລ້ວບໍ່? ບໍ່ ບໍ່ໄດ້ຢ້ານ ຢູ່ຜູ້ດຽວ. ໄປໃສ ຢ້ານວ່າອັນນັ້ນ ອັນນັ້ນ ພັກຜ່ອນຊະ ນອນ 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 ຈັ່ງວ່າກັນ. ນອນບໍ່ຫຼັບດອກ. ນອນບໍ່ ຫຼັບ ນອນບໍ່ຫຼັບ. ຢ່າເວົ້ານະ ເມື່ອກີ້ນີ້ສະໝ້ອຍຢູ່ ແມ່ນບໍ່? ຟັງຢູ່ໄດ໋ນະ. ນອນ ບໍ່ນອນ ບໍ່ນອນບໍ່ຫຼັບ ມັກເລ່ນເບິດເລີຍ ງົວກິນ ນອນບໍ່ຫຼັບ. ໄດ້ຍິນຢູ່ປລຸກປລຸກ ບໍ່ນະ ເອັງເວົ້າຄື ມັນຊວນກັນໂຕ ບໍ່ນະ. ເອັງເວົ້າຢູ່ ບໍ່ໄດ້ເບິ່ງແລ້ວ ໄດ້ຍິນກໍບໍ່ລຸກໄປເບິ່ງກັນນະ. ໂອ້ຍ ທາງລາວເສີຍເລີຍ ເບິດໜ້າແລ້ວເຂົາ ມັນຍັງກິນນະ ເຂົາໄລ່ທາງລາວເສີຍ. ໂອ້ຍ ເອົາເຂົ້າໄປ ເຂົາວ່າຈະເອົາເຂົ້າເບິດຢູ່ບໍ່? ເອີ້ນວ່າຈະເອົາເຂົ້າ ເຂົາວ່າເອົາເຂົ້າ ເຂົາບວດໄປກໍເອົາເຂົ້າແລ້ວວ່າ ເອົາແຕ່ເຂົ້າ ຊີ້ແຫຼະພີ່ນ້ອງເອີຍ ໂຊເລກັນບັດນີ້ ງົວກິນເຂືອເທດ ເນາະ. ອ້າວ ນາອີກແລ້ວນີ້ ຜົມເລີຍນາ ໂຊງຜົມໃຫຍ່ເຂົາມາບິດມາວ່າເນາະນະ. ຢູ່ນາບໍ່? ໃຄຢູ່ດອກ ແຄ່ມີຢູ່ນາປິດມາອີກ. ມາ ມາ ບໍ່ໄປ ແຕ່ວ່າເບິດມັນຍັງວ່າປູກມັນກໍ ເອົ້າ ມັນຊິເຮີມເຮງກັນໄວ້ເນາະ ມັນຈະ ໄປໃສ່ຕຳບໍ່? ມີຕຳຫຸ່ງພຸ້ນບໍ່? ຕະເກງໃຫ້ຫຍັງ ຕຳຕະເກງ ເສກບໍ່ ໃສ່ບໍ່? ໃສ່ ໃສ່ແກງ. ຄຳມັນອັນນັ້ນດີໆກະ ມັນອາດຊິບໍ່ທັນໄດ້ໄປຊື້ເອົາໃໝ່ຕອນເຊົ້າ. ເອົາ ໄດ້ຢູ່ດອກ ໃສ່ແນວໃໝ່ເອົາ ເຮົາບໍ່ໄດ້ຕຳບັກຫຸ່ງ ເຮັດໄດ້ຊະເນາະ. ແຕ່ເຊົ້າຫຼາຍກໍບໍ່ມີແລ້ວໝາກຂາມ. ນີ້ວ່າມາ ມາບໍ່? ກອງໄວ້ນຳກັນນີ້. ມີສັງ ຫົວຂວງ ຫົວຂາມ ໄປຊັ້ນເດີ ຫຼາຍເຕີບແລ້ວໄປ. ໄປຊະພີ່ນ້ອງ ບ່າວຕຽງກໍຊິຂໍໂຕຈົບຄລິບກ່ອນ. ບັດນີ້ກໍຊິໄດ້ນັ່ງນຳພີ່ນຳນ້ອງຫັ້ນແຫຼະ ກ່ອນຝົນກໍຊິມາ ດຽວໄປຍ້າຍລົດກ່ອນເນາະ. ຈັກໜ້ອຍເພິ່ນກໍເອົາຊີ້ນມາແລ້ວບາດນີ້ ພີ່ນ້ອງເອີຍ. ມີແຕ່ຊອຍເບິ່ງນຳເພິ່ນນີ້ແຫຼະ ຊອຍກໍສະປຸສະປະໄດ້ ບໍ່ໄດ້ຊອຍຈັກເທື່ອໄດ້ຊີ້ນຊະ ມີແຕ່ຊອຍກິນເທົ່ານັ້ນແຫຼະ ພີ່ນ້ອງເອີຍເນາະ. ດຽວເບິ່ງນຳນີ້ແຫຼະ ເບິ່ງນຳກັນ ແຕ່ອາກາດເຢັນໆ ພີ່ນ້ອງເອີຍ ເດືອນ 4 ຝົນລົງເດ້. ແປກເນາະ ແຕ່ເກົ່ານີ້ແຕ່ງດອງເດືອນ 4 ນີ້ຮ້ອນຕັບແຕກພຸ້ນແຫຼະ ພີ່ນ້ອງເອີຍ. ນີ້ໜາວ ເລີຍ ແຕ່ຕອນຂໍກໍຝົນຕົກ. ຝົນຕົກ ຊຸ່ມເຢັນຮ້ອນເນາະ. ອໍ ໂຕ ບັດແຕ່ງຝົນຕົກ ໂອ້ຍ ຂີ້ຕາຫຼານເວີຍນີ້ບໍ່. ໂອ້ຍ ມັນຊິເປັນຫຍັງ ຕົກກໍບໍ່ຄາຫຍັງດອກ. ກ່ຽວດອກ. ໂອ້ຍ. ໄດ້ຢູ່ດອກ ມັນຕົກບໍ່ແຮງດອກ. ຊິແລ້ວແລ້ວວ່າຈັກໜ້ອຍກໍມາ. ຝົນຕົກແລ້ວເນາະ ເພິ່ນວ່າວັນທີ 8 ເນາະ. ຝົນຊິຕົກປຽກ ແລ້ວໜຶ້ງເຂົ້າຖ້າ ເວົ້າຄືວ່າເນາະ ອີວຽງກະຝົນຕົກຊິເດ້. ໄປຊະ ຫາງຽບໆ ຈັກໜ້ອຍເດີ ບັດນີ້ເດີ ດຽວຈົບຄລິບກ່ອນເນາະ. ໂອເຄ ໂອເຄ ພີ່ນ້ອງເອີຍເນາະ ບ່າວຕຽງກະຊິຂໍໂຕຈົບຄລິບກ່ອນ ດຽວກະຊິເບິ່ງນຳພີ່ນຳນ້ອງຫັ້ນແຫຼະ ພີ່ນ້ອງເອີຍ. ກະເປັນພີ່ນ້ອງກັນ ກະມີສ່ຳນີ້ແຫຼະ. ນີ້ກະເປັນເດີ່ນ ເປັນມູນມັງ ພີ່ນ້ອງເອີຍເນາະ. ໃນມື້ນີ້ກະແມ່ນເບິດ ເດີ່ນມູນເດີ່ນມັງທັງພໍ່ ພີ່ນ້ອງເອີຍເນາະ. ແຕ່ເຮັດດອງ ບໍ່ແມ່ນເຮັດດອງ ເຮັດບຸນທີ່ຜ່ານມານີ້ແມ່ນອັນນັ້ນທັງແມ່ ພີ່ນ້ອງເອີຍ. ບ້ານເຮືອນໃກ້ກັນ ເຮືອນບ່າວຄຳ ເຮືອນນ້າສາວຫັ້ນ ມັນນັ້ນເປັນເດີ່ນມູນທັງແມ່ ອັນນີ້ທັງພໍ່ ພີ່ນ້ອງເອີຍເນາະ. ກະເປັນອີກກຸ່ມໜຶ່ງວ່າຊັ້ນຊະເນາະ. ອັນນີ້ກໍເປັນ ເພາະວ່າແຕ່ກ່ອນນະ ເພິ່ນເຮືອນພໍ່ຢູ່ໝ່ອງໃດ ແລ້ວກໍເຮືອນລູກກໍຕ້ອງບໍລິເວນຮອບຫັ້ນ ອອກເຮືອນອອກຊານກໍຢູ່ໃກ້ໆຫັ້ນເນາະ. ອັນນີ້ກໍເປັນອ້າຍ ອ້າຍກັບລູກພີ່ລູກນ້ອງຫັ້ນແຫຼະ. ພໍ່ເພິ່ນກໍເປັນອ້າຍພໍ່ບ່າວຕຽງ ພີ່ນ້ອງເອີຍເນາະ. ກໍເປັນລູກອ້າຍລູກນ້ອງ ພີ່ນ້ອງເອີຍ ກໍມາຊ່ອຍກັນເນາະ ພີ່ນ້ອງເນາະ. ເອົາ ທັນໄດ້ຫຼັບໄດ້ນອນຢູ່ເດີ ມື້ນີ້ກໍໄດ້ ພີ່ນ້ອງເອີຍ. ທ່ຽງຄືນແລ້ວກໍຍັງຢູ່ຄືເກົ່າ. ຈັ່ງໃດກໍຂໍຂອບບຸນຂອບຄຸນ ຂອບອົກຂອບໃຈຫຼາຍໆ ພໍ່ແມ່ພີ່ນ້ອງເບິດສູ່ຜູ້ສູ່ຄົນ ຢູ່ດີມີແຮງເບິດສູ່ຜູ້ສູ່ຄົນເດີ ພີ່ນ້ອງເດີ. ມື້ອື່ນກໍຈັ່ງມາເບິ່ງນຳກັນ ເຮົາກໍຊິຖ່າຍຄລິບໃຫ້ພີ່ໃຫ້ນ້ອງເບິ່ງ ງານແຕ່ງຢູ່ເມືອງລາວ ແລ້ວກໍເປັນແນວໃດ. ອາດຈະເຫັນຫຼາຍແລ້ວແຫຼະ ພີ່ນ້ອງເອີຍ ແຕ່ບາງບ້ານບາງບ່ອນກໍບໍ່ຄືກັນ ມັນຊິແຕກຕ່າງກັນໄປເລັກໆນ້ອຍໆເນາະ. ເອົາ ສຳລັບຄລິບນີ້ ບ່າວຕຽງຂໍຕົວຈົບຄລິບໄປພຽງເທົ່ານີ້ກ່ອນ. ຢູ່ດີມີແຮງເບິດສູ່ຜູ້ສູ່ຄົນ. ສະບາຍດີເດີ ພີ່ນ້ອງເດີ. ບາຍບາຍ ໄປຫຼັບໄປນອນກ່ອນ.